ຜູ້ບ່າວໄທຖາມວ່າຄ່າສິນສອດສາວວັນເທົ່າໃດ? ຖ້າຖາມບໍ່? ອັນນີ້ກໍຕ້ອງຖາມແມ່ລະເນາະ. ບໍ່ ສາວວັນເວົ້າເອງເລີຍ. ບໍ່ 50,000 ທອງບາດໜຶ່ງ. ອໍ 50,000 ບາດບໍ? ແມ່ນ. ທອງບາດໜຶ່ງ. ອໍ ສ່ຳນີ້ກໍພໍ ໂອ້ ຄົນໄທເຂົາເອົາເດ້ ສ່ຳ 50,000 ນະໄດ໋ 50,000 ບາດ. ເງິນກີບເຮົາເທົ່າໃດເຮີ້ຍ 50,000 ບາດ? ບາດ ພໍລະ ຄ່າໂຕ. ຄ່າໂຕບໍ? ເຂົາຢາກໄດ້ໄປຢູ່ນຳເລີຍໄດ້ ໄປໄດ້ບໍ່? ໄດ້. ຄົນໄທໄດ໋. ແມ່ນ. ໃຜວ່າຢາກເອົາສາວວັນ ຖ້າວ່າຊິແຕ່ງ ຊິຂໍແຕ່ງ ແລ້ວເຂົາຊິໄປໃຫ້ໄປຢູ່ນຳ ໄປເຮັດຢູ່ເຮັດກິນໃຫ້ເຂົາ ເຂົາເຮັດງານ ສາວວັນບໍ່ຕ້ອງເຮັດງານ. ໂອ້ ຄືສະບາຍແທ້. ສາວວັນໃຫ້ຢູ່ໃນເຮືອນໃຫ້ຊານ ທຳຄວາມສະອາດ ທຳກັບເຂົ້າໃຫ້ເຂົາກິນກໍພໍແລ້ວ ເຂົາວ່າຊີ້ ຮັບໄດ້ບໍ່? ໄດ້. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນຄືເກົ່າຄືເດີມພີ່ນ້ອງ. ມື້ນີ້ກໍຄົນໄທຫຼາຍຄົນ ວ່າຄົນໄທຄົນລາວກໍສົນໃຈສາວວັນພີ່ນ້ອງ ເພາະວ່າສາວວັນກັບມາຢ້ຽມບ້ານອາທິດໜຶ່ງ ຕອນນີ້ເພິ່ນລົງກຸງເທບແລ້ວພີ່ນ້ອງ. ມື້ນີ້ເຮົາຊິໂທໄປຫາສາວວັນ ເພາະວ່າຄົນໄທສົນໃຈຫຼາຍຄົນວ່າສາວວັນໂສດອີ່ຫຼີບໍ່ພີ່ນ້ອງ. ມື້ນີ້ເຮົາຕ້ອງໄດ້ຄຸຍ ໄດ້ຮູ້ໄດ້ເຫັນວ່າສາວວັນຊິວ່າຈັ່ງໃດພີ່ນ້ອງ. ເຮົາຕ້ອງໄປເບິ່ງໄປຊົມນຳກັນພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວໜອມພາມ່ວນຄືເກົ່າຄືເດີມ ເພື່ອບໍ່ພາດໃນການອັບເດດໃຫ້ພີ່ໃຫ້ນ້ອງເບິ່ງເຊັ່ນເກົ່າເຊັ່ນເດີມພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄດ້ໂທຫາສາວວັນໃຫ້ FC ຟັງນຳກັນວ່າສາວວັນຈະມີຄຳຕອບຈັ່ງໃດພີ່ນ້ອງ. ໄປເລີຍ. ສະບາຍດີສາວວັນ ສະບາຍດີ ສະບາຍດີ ສະບາຍດີ. ປາໂທ້ ລົງກຸງເທບແລ້ວຕິ? ລົງແລ້ວ. ປາໂທ້ ຜູ້ບ່າວແຊວໆຢູ່ບ້ານ. ອີ່ຫຼີນະ. ໂອ້ຍ ຜູ້ບ່າວກຳລັງຊິເຂົ້າມາ ລົງກຸງເທບແລ້ວ ຄືພ້າວລົງແທ້ວັນ? ໂອ້ ມາຫາເງິນ. ລົງໄປຫາເງິນ. ແມ່ນ. ຄົນເຄີຍມີເງິນແລ້ວຢູ່ບໍ່ໄດ້ເນາະ. ແມ່ນ. ຄືບໍ່ມີເງິນຄືເຮົານີ້ຢູ່ໄດ້ ເຮົາເຄີຍຢູ່ແຫຼະ. ຄ່າໃຊ້ຈ່າຍມັນຫຼາຍ ຢູ່ບ້ານເຮົາມັນຕ້ອງມີເງິນຈຶ່ງຊິຢູ່ໄດ້. ບໍ່ ເປັນແນວໃດ ເຮັດງານຫຍັງ? ເຮັດວັນອັງຄານ. ວັນອັງຄານ ແຕ່ວ່າຢຸດ 2 ວັນເນາະ ຢຸດ 2 ວັນ 3 ວັນບໍ? ແມ່ນ. ກິນເຂົ້າທ່ຽງຍັງ? ກິນແລ້ວ. ມີຫຍັງກິນ? ກິນແກງສານ. ໂອ້ ເອົາສານມາໃສ ຢູ່ຕະຫຼາດບໍ? ຊື້ມາແຕ່ຕະຫຼາດເຊໂນ ມາເຮັດເອງ. ແກງໃສ່ອີ່ຫຍັງເຮີ້ຍ? ກະດູກ ໃສ່ໜັງ ໃສ່ກະດູກໝູ. ໃຜແກງ? ໃຜເປັນຄົນແກງ? ຂ້ອຍນີ້ແຫຼະ. ໂທ້ ເຈົ້ານີ້ບໍ່ແມ່ນທຳມະດາເດ້ ແກງສານກໍເປັນເນາະ. ໂອ້ ເປັນມາແລ້ວ ວ່າຊິເຮັດຫຼືບໍ່ເຮັດແຄ່ນັ້ນແຫຼະ. ສົມມຸດວ່າມີຄອບຄົວຖືວ່າດີແລ້ວ ໃຜໄດ້ເຈົ້າເປັນລູກເປັນເມຍຖືວ່າເນາະ ລຽບຮ້ອຍແລ້ວເນາະ ເປັນແມ່ຄົວໄດ້ແລ້ວເນາະ ເປັນແມ່ເຮືອນໄດ້ແລ້ວເນາະ. ໂດຍ. ເຈົ້າຄືຂາວແທ້ວັນ ຢູ່ເຮັດຢູ່ແອບໍ? ເຮັດງານໃນຫ້ອງແອ. ໂອ້ ເຮັດງານຢູ່ຫ້ອງແອ ຈະວ່າຂາວແລ້ວ ຈະວ່າອຸດົມສົມບູນເລີຍເນາະ. ຈ້າ. ເປັນຈັ່ງໃດຕອນນີ້? ແມ່ນ. ເປັນຈັ່ງໃດຕອນນີ້ ຍັງໂສດຄືເກົ່າບໍ່? ຄືເກົ່າຫັ້ນແຫຼະ ຄົນເກົ່າ. ບໍ່? ຫາຜູ້ບ່າວນີ້ເດີ. ຢ້ານວ່າມີໃໝ່ແຫຼະ ຢ້ານວ່າມີລົງກຸງເທບປຸບໄດ້ປັບ ລົດກໍມີເດ້ຄົນເຮົາເນາະ. ບໍ່ນາ. ບໍ່? ໂສດດົນແລ້ວບໍ່? ດົນແລ້ວ ຫຼາຍປີແລ້ວນະ ເປັນຈຳນວນມາກແລ້ວໄດ໋ອ້າຍ. ເປັນຈຳນວນ ໂສດຈົນເປັນຈຳນວນບໍ່? ໂສດເປັນຈຳນວນມາກແລ້ວ. ໂອ້ຍ ສາວວັນເອີຍ ເຈົ້າຄົນງາມມີສິດເລືອກໄດ້. ໂອ້ຍ ງາມມາຕິຊິເລີເດ້. ຄົນງາມມີສິດເລືອກໄດ້ເຮີ້ຍເອີຍ ຫາຢູ່ໃສກໍໄດ້ ຄັນຂີ້ຮ້າຍແລ້ວຄືວ່າແຫຼະ. ເຈົ້າຮູ້ວ່າເຈົ້າງາມ? ບໍ່ ບໍ່ຮູ້. ບໍ່ຮູ້ຕິ? ບໍ່. ບໍ່ຮູ້ຈັ່ງໃດ ຜູ້ບ່າວຢູ່ກຸງເທບກໍວ່າ ສາວວັນງາມ ເວົ້າກໍມ່ວນ ເພິ່ນວ່າ ພູດເພາະວ່າ ໂອ້ຍ ຢາກຄຸຍກັບລາວເດ້ ເຂົາວ່າ ຂໍເບີຂໍເຟສແດ່ ເພິ່ນວ່າ. ເຮົາລະວ່າ ໄດ້ ເຮົາວ່າ ເຮົາກໍໃຫ້ໄປ ແລ້ວກໍເຫັນເຂົາໂທມາຢູ່ບໍ່? ເຫັນໂທມາຜູ້ໜຶ່ງ. ບໍ່ ເປັນຈັ່ງໃດ ເປີດກ້ອງເຫັນໜ້າຕາຢູ່ບໍ່? ບໍ່ ເພິ່ນໂທມາທາງເບີ. ອໍ ຄືວ່າໃຫ້ເພິ່ນໂທມາທາງເຟສເລີຍ? ເພິ່ນແອັດເຂົ້າເຟສຂ້ອຍບໍ່ໄດ້. ບໍ່ ມັນຫຍັງກໍຊື່ເຟສເຈົ້າ? ເຟສພາສາອັງກິດ ວັນຈັນດາ ແກ້ວຊາວ. ວັນຈັນດາ. ວັນຈັນດາ. ແກ້ວຊາວ. ແມ່ນ ແກ້ວຊາວ. ນາມສະກຸນແກ້ວຊາວ. ເອີ. ອໍ ວັນຈັນດາ ແກ້ວຊາວເດີ ຜູ້ໃດສົນໃຈສາວວັນຈັນດາ ແກ້ວຊາວ. ໂອ້ ຊື່ນີ້ກໍເນາະ ໃສ່ວັນກໍພໍແລ້ວເນາະ. ຊື່ວັນເດີ ຊື່ລາວເດີ ຊື່ຈິງ ຊື່ເຫຼັ້ນເນາະ. ສາວວັນ ອາຍຸ 30 ປີເນາະ. ໂສດເດີ ຜູ້ບ່າວເດີ. ໂສດ ໂສດ ໂສດຈັກເປີເຊັນເດເນາະ? 100 ເປີເຊັນພຸ້ນແຫຼະ. ຈັກບໍ່ມີຄົນແອບອຸ້ມໄວ້ຢູ່ກໍບໍ່ຮູ້ເດີ. ບໍ່ມີ ບໍ່ມີ. ວ່າ ເວົ້າບໍ່? ແມ່ນ. ຈັກໜ້ອຍຜູ້ບ່າວເຖົ້າລົງ ຜູ້ບ່າວໄທລົງມັກ ບັດວ່າມີຜູ້ບ່າວລະຢ່າໄດ໋. ເອີ ບໍ່ມີດອກ ໂສດ. ດຽວຜູ້ບ່າວ ຄັນບໍ່ໂສດບໍ່ອອກມາເວົ້າດອກ. ດຽວຜູ້ບ່າວໄທອົກຫັກເດ້ເຮີ້ຍ. ດຽວຜູ້ບ່າວໄທ ແມ່ນບໍ່? ດຽວຜູ້ບ່າວໄທເຂົາມັກແລ້ວເຂົາຍາດກັນຈັກໜ້ອຍ ຊິຖືກລູກຫຼົງເຂົາໄດ໋ເຮີ້ຍ. ສາວວັນ ເຈົ້າຄືຫົວງາມແທ້? ໂອ້ຍ ຄືປາກຫວານແທ້ເຈົ້ານີ້. ຂ້ອຍມັກປາກເຈົ້າໄດ໋. ໂອ້ ຂ້ອຍມັກແກ້ມເຈົ້າ. ແກ້ມໃຫຍ່ໆນີ້ເນາະ. ເອີ ຢາກບິດ ຢາກບິດ ຢາກບິດແກ້ມ. ຢ່າພໍ ຈະນຳຜູ້ບ່າວມາຫາຈີບແກ້ມໃຫຍ່ຫຼາຍ. ອ້າວ ເຂົາຈະໄດ້ບິດແກ້ມ ເຂົາຈະບັນນາຮັກ. ໂອ້ຍ ມີຜູ້ບ່າວແລ້ວຄົນໜຶ່ງມາຈີບເນາະ. ແມ່ນ. ເພິ່ນຄຸຍມາທີດຽວນັ້ນຢ່າເລີຍ. ຮະ? ເພິ່ນໂທມາທີດຽວຊື່ໆບໍ? ມື້ເຊົ້າເພິ່ນກໍໂທມາ. ອໍ ເພິ່ນຄຸຍດີຢູ່ບໍ? ກໍເວົ້າດີຢູ່ນະ ເພິ່ນກໍບອກວ່າ ເອີ ຈັ່ງຊັ້ນຈັ່ງຊີ້ລະ. ວ່າຈັ່ງໃດ ເພິ່ນໂສດບໍ? ເພິ່ນວ່າເພິ່ນໂສດ ເຄີຍມີແຟນແຕ່ເລີກກັນແລ້ວ ແຕ່ວ່າຕອນນີ້ເພິ່ນກໍໂສດ ເພິ່ນວ່າເພິ່ນກຳລັງຜ່ອນລົດຜ່ອນລາງຢູ່ ເພິ່ນວ່າ. ອາຍຸເພິ່ນຈັກປີ? 34. ໂອ້ ໄລ່ເລ່ຍກັນເລີຍ. ຮັບໄດ້ບໍ່? ກະໄດ້ຢູ່. ເປັນແນວໃດໜ້າຕາເພິ່ນ ຄົນສູງຄົນໃຫຍ່ບໍ່? ເພິ່ນວ່າເພິ່ນເປັນຄົນໂຕໃຫຍ່ ເພິ່ນວ່າ. ໂຕໃຫຍ່ໂຕດຳບໍ່? ໜ້າຊິປະມານນັ້ນແຫຼະ ໃຫຍ່ສູງແດ່ລະມັ້ງ. ແຕ່ເຈົ້າກໍຄົນໃຫຍ່ກໍພໍດີແຫຼະ ລາວກໍໃຫຍ່ ເຈົ້າກໍໃຫຍ່ ໃຫຍ່ຄືກັນ. ໃຫຍ່ເຈີໃຫຍ່ ເຈີໃຫຍ່ມັນກໍຄັກ ແລ້ວຈະໄດ້ຕ່ອຍກັນຄັກ. ຄືໄດ້ຄືກັນກັບນັກມວຍ ມັນເຂົ້າຄູ່ກັນແລ້ວເນາະເອີຍ. ຢຸດງານເນາະ ລົງມາກໍຍັງບໍ່ໄດ້ເຮັດງານຢູ່ 2-3 ວັນ ວັນຄານເພິ່ນຈະໄດ້ເລີ່ມຕົ້ນເຮັດງານ. ວັນອັງຄານເພິ່ນແລ້ວຈັ່ງຊິເລີ່ມຕົ້ນເຮັດງານ. ຕອນນັ້ນຜູ້ບ່າວລາວກໍບໍ່ໄດ້ໂທໄປຫາບໍ່? ຜູ້ບ່າວລາວໃນບ້ານນີ້ນະ. ບໍ່ ບໍ່ໄດ້ໂທ ມິດອີ່ຫຼີ. ບໍ່ ໃນບ້ານເຮົາເອງນີ້ເດ້ ຜູ້ບ່າວຄູ ຜູ້ບ່າວຄູ. ຜູ້ບ່າວຄູ ໂທຢູ່ ຜູ້ບ່າວຄູ. ບໍ່? ໂອ້ຍ ບຸນວາສະໜາບໍ່ຮອດເຂົາເດີ. ຄຸຍໄປພໍແກ້ເຫງົາບໍ? ເຂົາເຈົ້າກໍຄຸຍນຳເຮົາພໍແກ້ເຫງົາຫັ້ນແຫຼະ. ໂອ້ຍ ທີແລກມັນກໍຄຸຍເລ່ນໆ ບາດເອົາອີ່ຫຼີກໍເປັນຈິງເດ້ເຮີ້ຍ. ໃຜຊິມາເອົາ? ມັນຢູ່ກັບເຈົ້າ ເຈົ້າບໍ່ເອົາ ເຂົາຊິເອົາກັນຈັ່ງໃດ? ໂອ້ຍ ກໍເອົາຢູ່ ຖ້າໝູ່ຈິງໃຈເນາະ. ເຈົ້າມັກຄົນແບບໃດບໍ່ນະ ໂອວັນ? ຂ້ອຍຫັ້ນບໍ ມັກຜູ້ຊາຍຂະຫຍັນເຮັດວຽກ ນິໄສດີ. ຮູບຮ່າງ? ບໍ່ຕິດຫຼິ້ນ ບໍ່ຕິດທ່ຽວ ໂດຍ ພໍດີ ພໍດີ. ຮູບຮ່າງເດ້? ຮູບຮ່າງບໍ? ໂດຍ. ມັກຄົນແບບມີເນື້ອໜັງແດ່ຈັກໜ້ອຍ ອວບໆແດ່ຈັກໜ້ອຍ. ບໍ່ ຈ່ອຍໆບໍ່ມັກບໍ່? ຈ່ອຍກໍມັກ. ກໍບໍ່ໄດ້ເຖິງຂັ້ນຈ່ອຍແລ້ວ ພໍດີວ່າຫຸ່ນພໍດີ ພໍດີພຽວໆຫັ້ນນະ. ພຽວໆ ແບບເຈົ້າບໍ? ຂ້ອຍຈ່ອຍໄດ໋ຂ້ອຍນະ. ໄດ້ໝົດ ບໍ່ເລືອກດອກ. ແບບຜູ້ບ່າວເຈົ້າ ແບບເປັນຄົນດີ ບໍ່ ໄດ້ໝົດ ຂໍໃຫ້ນິໄສບໍ? ແມ່ນ. ອໍ ນິໄສແບບໃດ? ບໍ່ກິນເຫຼົ້າ? ບໍ່ກິນເຫຼົ້າ ກິນຢູ່ ແຕ່ວ່າເປັນບາງເວລາ ກໍບໍ່ເຖິງກັບຕິດຫຼາຍຫັ້ນນະ. ອໍ ເປັນມີວຽກມີງານຈຶ່ງກິນ. ກິນໄດ້. ແບບວ່າກິນວ່າເລ່ລ່ອນໄປຫາກິນທົ່ວທີບຫັ້ນນະ ບໍ່ເອົາ. ຈັ່ງຊັ້ນກໍບໍ່ເອົາ. ອໍ. ຜູ້ຍິງເຮົາຢາກມີຜົວກໍຕ້ອງຢາກມີຜົວດີໆເນາະ. ແມ່ນ. ຢູ່ຈົນເຖົ້າຈົນແກ່ ບໍ່ແມ່ນຢູ່ສອງມື້ສາມມື້ເລີກກັນ. ຊິເອົາຄົນສຸດທ້າຍບໍ? ຄົນສຸດທ້າຍແລ້ວ. ບາດນີ້ຄັນຊິເອົາ ຄືເປັນຄົນສຸດທ້າຍແລ້ວ ຊິເອົາແບບຢາກຢູ່ນຳກັນເປັນເຮືອນເປັນຊານເລີຍບໍ? ແມ່ນ. ຜູ້ໃດສົນໃຈກໍທັກມາເດີ ໂສດ. ຈະໄດ້ຄົນໂສດ ຄົນສົດ ຫຼືວ່າພໍ່ຮ້າງພໍ່ໝ້າຍກໍເອົາໄດ້ຢູ່ບໍ່? ພໍ່ຮ້າງພໍ່ໝ້າຍໄດ້ໝົດ. ບໍ່ ຂໍໃຫ້ຈິງຈັງຈິງໃຈບໍ? ວ່າແຕ່ບໍ່ແມ່ນເມຍຕິດກໍພໍ ລູກຕິດຮັບໄດ້ ແຕ່ເມຍຕິດຮັບບໍ່ໄດ້. ອໍ ຢ້ານວ່າເຂົາໄປຫາແລ້ວ ເຂົາບໍ່ໄດ້ພົກເມຍມານຳຫັ້ນນະ. ຈັ່ງຊັ້ນກໍບໍ່ເອົາເດ້. ສົມມຸດຜູ້ບ່າວໄທກໍຕິດຕໍ່ມາຫຼາຍໆ ສົມມຸດວ່າເຂົາຢາກໄປຫາເຈົ້າ ເຂົາຊິໂທຄຸຍກັບເຈົ້າ ແລ້ວເຂົາຈະໄປຫຼິ້ນນຳເຈົ້າ ຈະເບິ່ງໜ້າ ຢາກເຫັນໜ້າເຫັນຕາຫັ້ນນະ ຮັບໄດ້ບໍ່? ຈະໄປຫາໄດ້ບໍ່ ແບບຊີ້ນະ? ບໍ່. ເຂົາຈະໄປຫາເຈົ້າຫັ້ນນະ ເຂົາຢາກຄຸຍກັບເຈົ້າ. ເຂົາຢາກເຫັນໜ້າຕົວຈິງ ມັນຊິງາມຄືໃນກ້ອງບໍ່ ເຂົາບອກຊີ້ນະ. ບໍ່ແມ່ນເຫັນຕົວຈິງລະປົບໜີເດ້. ໂອ້ ມັນກໍບໍ່ປົບແລ້ວຫວາ ຄັນງາມຄືກັນກັບໃນກ້ອງ ມັນກໍຊິຄືດຽວກັນແລ້ວຫວາເນາະ ຄົນເນາະ. ຈັກແລ້ວບໍ່ເນາະ. ໂອ້ຍ ແລ້ວເຂົາຖາມ ເຂົາວ່າຄັນເຂົາຊິຖາມຄ່າສິນສອດເທົ່າໃດ ສາວວັນ? ຄ່າສິນສອດບໍ? ແມ່ນ. ຜູ້ບ່າວໄທຖາມວ່າຄ່າສິນສອດສາວວັນເທົ່າໃດ? ເຂົາຖາມບໍ? ອັນນີ້ກໍຕ້ອງຖາມແມ່ລະເນາະ. ບໍ່ ສາວວັນເວົ້າເອງເລີຍ. ບໍ? 50,000 ທອງບາດໜຶ່ງ. ອໍ 50,000 ບາດບໍ? ແມ່ນ. ທອງບາດໜຶ່ງ. ອໍ ຊ່ຳນີ້ກໍ ໂອ້ ຄົນໄທເຂົາເອົາເດ້ ຊ່ຳ 50,000 ນະໄດ໋ 50,000 ບາດ. ເງິນກີບເຮົາເທົ່າໃດເຮີ້ຍ 50,000 ບາດ? ບາດ ພໍລະ ຄ່າໂຕ. ຄ່າໂຕບໍ? ເຂົາຢາກໄດ້ໄປຢູ່ນຳເລີຍເດ້ ໄປໄດ້ບໍ່? ໄດ້. ຄົນໄທເດ້. ແມ່ນ. ໃຜວ່າຢາກເອົາສາວວັນ ຖ້າວ່າຊິແຕ່ງ ຊິຂໍແຕ່ງ ແລ້ວເຂົາຊິໄປໃຫ້ໄປຢູ່ນຳ ໄປເຮັດຢູ່ເຮັດກິນໃຫ້ເຂົາ ເຂົາເຮັດງານ ສາວວັນບໍ່ຕ້ອງເຮັດງານ. ໂອ້ ຄືສະບາຍແທ້. ສາວວັນໃຫ້ຢູ່ໃນເຮືອນໃຫ້ຊານ ທຳຄວາມສະອາດ ທຳກັບເຂົ້າໃຫ້ເຂົາກິນກໍພໍແລ້ວ ເຂົາວ່າຊີ້ ຮັບໄດ້ບໍ່? ໄດ້. ສົມມຸດວ່າເຂົາ ຜູ້ບ່າວແບບວ່າ ເຂົາມີລູກເດ້ ສົມມຸດເຂົາເລີກກັບເມຍເຂົາແລ້ວ ເຂົາມີລູກຢູ່ແລ້ວ ເຂົາຊິເອົາເຈົ້າໄປຢູ່ນຳ ເຂົາມີລູກນຳແລ້ວ ເຈົ້າຊິຮັບໄດ້ບໍ່ ປະຊັນ? ບໍ່ ບໍ່ ຮັບບໍ່ໄດ້. ຮັບໄດ້ ບໍ່ ຮັບໄດ້ ເຮົາກໍມີລູກເນາະ. ຮັບບໍ່ໄດ້ ໂຕແບເລີຍ. ໃສນ້ອງສາວເຈົ້າ ເບິ່ງໜ້າແດ່. ເບິ່ງກໍງາມ ເບິ່ງກໍງາມ. ສາວຫຍັງກໍຊັ້ນນີ້ຮະ ລືມຊື່ແລ້ວ ສາວຫຼ້າບໍ່ນີ້ຮະ? ຂ້ອຍຈອງສາວຫຼ້າເດີ. ບໍ່ ນ້ອງສາວຫຼ້າເຈົ້າ ຂ້ອຍຊິຂໍ 100,000 ບາດ ເອົາບໍ່? ເອົາ ເອົາບໍ່ 100,000 ບາດ ເຂົາຊິມາຂໍ. ໂຍ່ຄ່ະ ໄມ່ຊອບຄ່ະ ບໍ່ຢາກມີຜົວວ່ານະ. ບໍ່ຢາກມີຜົວ ຢາກມີເມຍ. ຢາກມີເມຍ. ຄົນບໍ່ຢາກມີຜົວ ສະແດງວ່າຄົນມີແລ້ວ ເນາະຫວານ. ຮະ? ຄົນບໍ່ຢາກມີຜົວ ສະແດງວ່າເຂົາມີຢູ່ແລ້ວ. ແມ່ນ. ອໍ ຄ່າສິນສອດກໍ 50,000 ຄຳ 1 ບາດ. ມີງົວຄວາຍ ມີງົວມີຄວາຍເດ້ເນາະ. ມີບໍ່ງົວ? ງົວເປັນງົວຕາຍບໍ່ຫວານ? ມີ. ງົວ ເປັນງົວຕາຍ. ຄວາຍບໍ່ມີເນາະ ມີແຕ່ງົວເນາະ. ແມ່ນ. ລ້ຽງເຖົ້າແກ່ເວລາແຕ່ງງານແມ່ນບໍ່? ອໍ ເວລາແຕ່ງງານກໍມີງົວເປັນງົວຕາຍ ພີ່ນ້ອງເອີຍ. ສາວວັນໂສດ 100% ແມ່ຮ້າງ ລູກໜຶ່ງ ອາຍຸເທົ່າໃດ? 30 ບໍ່? 30 ຍັງແຈ່ວບໍ່? 30 ຍັງແຈ່ວ. 30 ຄືກັນກັບອາຍຸ 20 ປາຍເນາະ. ໂອ້ຍ ຂອບໃຈເດີທີ່ຊົມ. ອ້າວ ໜ້າຕາກໍຍັງແບບບໍ່ໄດ້ມີລອຍຫຍັງເລີຍ ບໍ່ມີລອຍຫຍັງເຂດເລີຍ ແບບໝາກກ້ຽງນີ້ ເບິ່ງໃສ່ໜ້າຕາກະ. ໂອ້ ສາວວັນໂສດ ພີ່ນ້ອງເອີຍ. ຕອນນີ້ເພິ່ນລົງຢູ່ກຸງເທບແລ້ວ ເພິ່ນກັບບ້ານ. ກັບບ້ານຕອນນັ້ນໄດ້ຈັກມື້ວັນ? ໄດ້ບໍ່ອາທິດໜຶ່ງ? ອາທິດໜຶ່ງ. ອາທິດໜຶ່ງພໍດີບໍ່? ແມ່ນ. ເພິ່ນກັບບ້ານອາທິດໜຶ່ງ ເພິ່ນໄປກັບໄປຢ້ຽມແມ່ເນາະ ໄປພັກຜ່ອນອາທິດໜຶ່ງ. ຕອນນີ້ກໍຢູ່ກຸງເທບແລ້ວ ຜູ້ໃດຢາກຈີບ ຢາກທັກທາຍສາວວັນກໍລົງກຸງເທບເດີ ເພາະວ່າເບີໂທສາວວັນ 065 ຢູ່ສະໝຸດປາການເດີຜູ້ບ່າວ. 065 ເດີເບີໂທເຈົ້າເນາະ. ແມ່ນ. 065 ແລ້ວກໍ 253 ບໍ່? 065 ແລ້ວກໍ 263 7014. 263 7014 ເບີໂທສາວວັນ. ເບີແອັບ ເບີເຟສນຳກັນເລີຍແມ່ນບໍ່? ເບີແອັບ ແມ່ນ ເບີລາຍ ຫຼືເບີແອັບ? ແອັບກັບລາຍນັ້ນດຽວກັນບໍ່? ລາຍຫັ້ນແຫຼະ ເບີລາຍຫັ້ນແຫຼະ ເບີດຽວກັນ. ເບີດຽວ ເບີລາຍ ເບີເຟສອັນດຽວກັນເລີຍ. ຜູ້ໃດສົນໃຈກໍພິມມາເນາະ. ນີ້ແຫຼະເບີໂທຂອງສາວວັນ ບອກລຽບຮ້ອຍເດີ ຜູ້ໃດສົນໃຈສາວວັນ ໂສດຢູ່ກຸງເທບ ເພິ່ນເຮັດງານຂະໜົມເນາະ ເຮັດງານອັດຂະໜົມອັດສາຫຼ່າຍວ່າ ເຮັດງານອັດສາຫຼ່າຍວ່າຊັ້ນນະ ເຮັດງານສາຫຼ່າຍບໍ່? ແມ່ນ ຂະໜົມເປັນສາຫຼ່າຍເນາະ ສົ່ງຕ່າງປະເທດບໍ່? ແມ່ນ ສົ່ງຕ່າງປະເທດ ບໍລິສັດສິງເດີ ບໍລິສັດເບຍສິງເດີ. ບໍລິສັດເບຍສິງ. ແມ່ນ. ເອົ້າ ຄືບໍລິສັດເບຍສິງ ເຂົາຜະລິດເບຍນຳບໍ່? ບໍ່ ອັນນີ້ມັນເປັນສາຂາຂອງມັນ. ອໍ ບໍລິສັດເບຍສິງ ແຕ່ຜະລິດຂະໜົມ. ໂດຍ ແປກເນາະ. ໂອ້ ຕອນນີ້ກະບໍ່ມີຫຍັງຖາມແລ້ວ ສາວວັນເນາະ ຈະຈົບຄລິບສ່ຳນີ້ເດີ. ບາຍບາຍ. ໂດຍ ບາຍບາຍ.